ຜັກຂະແຍງ ແຕ່ເພິ່ນກໍບໍ່ເວົ້າແລ້ວ ຍິ່ງໄດ້ເຮັດກິນແຊບ ເພາະເກືອທັງປາແດກ. ໂພ້ ເຖິງຊິເປັນຂ້ອຍຂ້າພັນຊັ້ນໃຫ້ໄຖເອົາ ເພິ່ນວ່າ. ໂພ້ ອັນນີ້ຄືກັນແລ້ວນີ້ ຊາຍຄົນນີ້ນັ້ນ ໂອ້ຍ ຄັນໄດ້ປຸງຂອງກິນນີ້ ແຊບ ຈົນຖາມຫາ ໃຜເຮັດກິນນີ້ໂລດແຫຼະນີ້. ບໍ່ ປຸງເຮັດກິນນີ້ ບໍ່ໃຫ້ໃຜສໍ້ນະ. ເຮັດນີ້ ປຸງບາດດຽວຈົບເລີຍເນາະພໍ່ໃຫຍ່. ກະເອົາໄດ້ເນາະ ຜູ້ເປັນເນາະ ກະເອົາໂລດໄດ໋ ຜູ້ເປັນເຮັດກິນເລີຍ. ກະເອົາ ບໍ່ຕ້ອງໃສ່ເກືອປາແດກ ໃສ່ບາດດຽວແລ້ວໂລດ. ປາ ໃສ່ເປັນອັນນັ້ນປານນັ້ນພໍ່ໃຫຍ່. ເອົາແລ້ວ ບໍ່ໄດ້ຊອຍໜ້ອຍບໍ່? ບໍ່ໄດ້ ຊອຍໜ້ອຍມັນບໍ່ແຊບໄດ໋. ມັນຊິຫຍ້ຳໄດ້ບໍ່ພໍ່ໃຫຍ່? ມັນຫຍ້ຳເດ້ ມັນໄດ້ຫຍ້ຳເດ້. ປາ ມັນແກ່ໂພດບໍ່ພໍ່ໃຫຍ່ ຫຼືວ່າຍັງຫຍ້ຳໄດ້ເດ້ບໍ່? ໂອ້ຍ ບັດກິນຈັກເບິ່ງໂລດນີ້ ເຮົາຕັກຂຶ້ນໂລດນີ້ ເປັນດອກ. ບໍ່ຊ່ຳເພິ່ນຂ້ຽວໜັງບໍ່ພໍ່ໃຫຍ່? ບໍ່ ເຫັດບົດນີ້ມັນຈະແກ່ກະເທີນ ມັນຈະແກ່ອີ່ຫຼີກໍບໍ່ແກ່ເນາະພໍ່ໃຫຍ່ເນາະ. ຈັກນຳພໍ່ໃຫຍ່ ຂ້ອຍກໍນຶກວ່າລາວຊິຊອຍໜ້ອຍໆ ລາວໃສ່ເປັນໃບເລີຍ. ໂອ້ຍ ເປັນ ລາວບັດແຂ້ວດີເນາະ. ແຂ້ວຂ້ອຍຍັງເຕັມປາກປານນີ້ນະ ຂ້ອຍບໍ່ຢ້ານດອກອັນນີ້ນະ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຈະໄປຫາຕູ້ກອນຄືເກົ່າຄືເດີມພີ່ນ້ອງ. ເພິ່ນໂທມາແຕ່ເຊົ້າພີ່ນ້ອງ ແຕ່ເຮົາໜຶ້ງເຂົ້າປະມານ 6 ໂມງເຊົ້າໆ ພີ່ນ້ອງ ໂທມາວ່າໃຫ້ເອົາຢານາງ ແລ້ວກໍເອົາຜັກຂະແຍງພີ່ນ້ອງ ເພິ່ນຊິແກງໜໍ່ໄມ້. ເພິ່ນກຳລັງຕົ້ມຖ້າຢູ່ເຮືອນພີ່ນ້ອງ ເພິ່ນຊິແກງໜໍ່ໄມ້ສົດໆຮ້ອນໆ ຊິພາກິນຕອນທ່ຽງພີ່ນ້ອງ. ເພິ່ນກໍໂທນຳໆ ພີ່ນ້ອງ ເພິ່ງມາຮອດນີ້ ໂອ້ຍ ເລັ່ງລົດຈະວ່າບິດຢ່າງດຽວພີ່ນ້ອງ ເພິ່ນຢາກໃຫ້ທັນທ່ຽງພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມວ່າຕູ້ກອນກຳລັງຕົ້ມໜໍ່ໄມ້ຊິແກງ. ຕອນນີ້ກຳລັງຍ່ອງຢານາງຄຸຍກັບຜູ້ສາວຢູ່ພີ່ນ້ອງ. ຈັກຜູ້ສາວບ້ານໃດພີ່ນ້ອງ. ໂອ້ຍ ວັນໆຄຸຍແຕ່ຜູ້ສາວພີ່ນ້ອງ. ຕູ້ກອນມັນທຳມະດາໄປພີ່ນ້ອງ. ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປເບິ່ງໄປຊົມວ່າຕູ້ກອນເຂົາແກງໜໍ່ໄມ້ຊິແຊບສ່ຳໃດ. ທັງຄຸຍຜູ້ສາວ ທັງແກງໜໍ່ໄມ້ ທັງຍ່ອງຢານາງ. ໂອ້ຍ ສຸດຍອດພີ່ນ້ອງ. ໄປເບິ່ງນຳກັນເລີຍ. ຕອນນີ້ກໍມາຮອດເຮືອນເພິ່ນພໍດີພີ່ນ້ອງ. ເພິ່ນຊິຍ່າງຂຶ້ນໄປເບິ່ງຢູ່ເຮືອນພີ່ນ້ອງ. ເພິ່ນກຳລັງຊິແກງໜໍ່ໄມ້ພີ່ນ້ອງ. ຍ່ອງຢານາງ ບາດນີ້ເອົາຢານາງໃຫ້ເພິ່ນ ຂຶ້ນພຸ້ນຄຸຍກັບຜູ້ສາວເດ້ພຸ້ນ. ນີ້ຄືເຮືອນຕູ້ກອນພີ່ນ້ອງ. ໄປເບິ່ງໄປຊົມວ່າເພິ່ນແກງໜໍ່ໄມ້ຢູ່ພີ່ນ້ອງ. ເພິ່ນຊິແກງ ກຳລັງຊິແກງ ກຳລັງ ໂອ້ ມົງສຸກ. ໂອ້ ພໍ່ແພດນ້ອຍມາ. ສະບາຍດີພໍ່ແພດ. ວ້າ ສຸດຫຼໍ່ມາຮອດແລ້ວເນາະ. ໂອ້ ໃສ່ພໍ່ໃຫຍ່ຕົ້ມແລ້ວວ່າໜໍ່ໄມ້ ຍັງ ຮຽບຮ້ອຍແລ້ວເນາະ. ຮຽບຮ້ອຍ. ໂອ້ ຕົ້ມບໍ່ ຫຼືວ່າຍັງບໍ່ທັນຕົ້ມ ກໍເບິ່ງເອົານີ້. ໝາກພິກຢູ່ຊິແທ້ ໃສ່ຫຼາຍແທ້ພໍ່ໃຫຍ່. ເອົາ ໝາກພິກສວນຊັ້ນນະ ເຜັດເປັນເຜັດແລ້ວເນາະ ພິກນີ້ເນາະ. ແມ່ນ ໝາກພິກ ມັນເຜັດແລ້ວມັນຍັງແຊບ ແກງໜໍ່ໄມ້ໄດ໋. ມັນພິກດອຍ ພິກສວນຈ້ຳເນາະ. ໂອ້ ເຜັດເປັນເຜັດແລ້ວນີ້. ປ້າ ເປັນໃຊ້ນ້ຳຕາໄຫຼເດີມື້ນີ້ເດີ. ນ້ຳຕາໄຫຼ. ເຜັດນີ້ໃສ່ເຜັດຫຼາຍເລີຍ ພໍ່ໃຫຍ່ລາວວ່າມັນບໍ່ເຜັດບໍ່ຄັກລາວວ່າ. ລາວກິນເຜັດ ແຫຼະ ລາວກິນເຜັດເລີຍພໍ່ໃຫຍ່. ສະເພາະລາວແຂງແຮງເນາະ ແຂງແຮງໃຈຮ້ອນ. ເບິ່ງລາວຂັບລົດໄປເມືອງນອງນີ້ ສ່ຳໄວລຸ້ນລາວເຮັດ. ປາດໂທ້ ໄລ່ນຳກໍບໍ່ທັນ. ພິລຶກເດີພໍ່ໃຫຍ່ ໃຈອີ່ຫຼີເນາະ. ແມ່ນ. ບໍ່ເຈືອດຈົນຍອມ ບໍ່ເຈືອດຈົນຍອມບໍ່? ຂຶ້ນເມືອງນອງນີ້ ຂຶ້ນເມືອງນອງ. ພໍ່ໃຫຍ່ ໄວລຸ້ນໃຫຍ່ໄລ່ບໍ່ທັນນະ ເວົ້າງ່າຍໆວ່າ. ແມ່ນ. ໂອ້ ຜູ້ໃດໄດ້ພໍ່ໃຫຍ່ນີ້ຖືວ່າບຸນວາສະໜາດີນະນີ້. ໝູ່ໄປອັນນຳຫຼັງບໍ່ທັນ ຄົນໃຈຮ້ອນ ໃຈຮ້ອນນີ້ແຫຼະເນາະ. ນີ້ເດ້ ນີ້ແມ່ປ້າກໍໄດ້ ພີ່ນ້ອງເອີຍ. ແມ່ປ້າຈູບຫຍ້າເສຍຫຍ້າເດ້ນີ້ ຫຍ້າເຫັນບໍ່ຖອນຫຍ້າເລີຍ. ໂອ້ ຫຍ້າຫຼາຍເນາະ. ເບິ່ງໃນໃບປາກຂອງນະ. ໃສ່ເພິ່ນ ປາດໂທ້ ມີແຕ່ຫຍ້າມັນນັ້ນແຫຼະ ເນາະ ຫຍ້າມັນໃນສວນ. ປ້າ ເພິ່ນປູກມັນ. ແມ່ນ. ປາດ ຫຍ້າມັນບໍ່? ຖົ່ວດິນເນາະ. ຕຽມໄປທີ່ເຂົາຊື້ໂລລະແສນປາຍຫັ້ນເດ້. ປາ ໂລລະແສນປາຍ ຖົ່ວດິນນະ. ອີຫຍັງກໍໂລລະແສນປາຍແມ່ປ້າ? ກະທຽມໄຂ່ ເຂົາຮຽກກະທຽມໄຂ່ຫັ້ນເດ້. ໂອ້ ໄດ້ກະທຽມໄຂ່ ໄດ້ກະທຽມໄຂ່. ໂດຍ ໂດຍ ໂດຍ. ນີ້ເດ້ຕົ້ນມັນ ນີ້ ໂລລະແສນປາຍແລ້ວນີ້ ນີ້. ອໍ ອາຊີບນີ້ຫຼັກໆນີ້ກໍຄືປູກຖົ່ວດິນ ປູກກະທຽມ ປູກຫຍັງບໍ່? ຂາຍ. ໂດຍ ນີ້ເດ້ກະທິ ໝາກຖົ່ວດິນນະ. ອໍ ນີ້ຊິລີ ເຂົາປູກກະໂພດນະ. ປູກຫຼາຍຢ່າງເລີຍເນາະ ປູກຖົ່ວດິນພ້ອມ ເຊັ່ນ ນານີ້ບໍ່ໄດ້ເຮັດແມ່ນບໍ່ແມ່ປ້າ? ໂດຍ. ອາຊີບຫຼັກໆກໍຄື ລາວຂະຫຍັນເດ້ ພໍ່ໃຫຍ່ ປູກຫຼາຍຢ່າງເນາະ. ປູກພືດເນາະ ປູກສາລີ ປູກອັນນີ້ຂາຍ. ມັນ ແລ້ວກໍຊິລີຂາຍ ບໍ່ແມ່ນຊິລີກິນນະ ຊິລີເຂົາຂາຍໃສ່ບໍລິສັດໃດ໋. ໂດຍ. ອໍ ປູກເປັນເຮັກຕາພຸ້ນແຫຼະເນາະ. ປູກຫຼາຍ ປູກຫຼາຍເນາະ. ປູກເຮັດກັບອັນ ໄດ້ເງິນເດ້. ນີ້ກໍຫັກ ໂອ້ ເດືອນ 10 ແລ້ວເຂົາກໍຫັກ. ອໍ ປູກເຂົ້າອັນໂຮງງານເນາະ. ຄັກຕອງແນ່ລະພໍ່ໃຫຍ່ເຮັດ. ໂອ້ ເພິ່ນຢູ່ຜູ້ດຽວ ຕອງຄັກເລີຍເຮັດພໍ່ໃຫຍ່. ເຮັດໃຫ້ມັນອັນນັ້ນ ເຮັດຄັກອີ່ຫຼີ ສະອາດເດ້ ລາວເຮັດຕອງຄັກຕອງແນ່ເນາະ. ໂອ້ຍ ເຮັດໃສ່ປາກຕົວເອງ ເຮັດຄັກແລ້ວເນາະພໍ່ໃຫຍ່. ຜູ້ ເອົາ ເຮັດກິນເອງເຮີ້ຍ ກໍຄັກເລີຍ. ໃຜຊິເຮັດອັນ ຕົວ ນັ້ນເນາະ. ພຸ້ນນະ ຍັງບໍ່ໄດ້ແກງນະ ເປັນຕາກິນ. ເບິ່ງດູ ໃສ່ນ້ຳຢານາງແລ້ວ ຫ້ອຍ ເປັນຕາກິນແລ້ວນະເນາະພໍ່ໃຫຍ່. ພິລຶກເນາະ. ເບິ່ງພຸ້ນ ໃສ່ນ້ຳຢານາງແລ້ວກໍຄືແລ້ວເດ້ນະ. ໄຄຢູ່ ພຸ້ນ ໄປຢູ່ນຳໃຫ້ລາວແກງ ເຂົາບໍ່ເປັນແກງ ເປັນເຮັດ. ໂອ້ ລາວເຮັດກິນນະ ເປັນເບິດ. ລາວເມຍແຕ່ລະຄົນມີແຕ່ລາວເຮັດກິນລາວເອງນະ ບໍ່ທັນໃຈຜູ້ຍິງເຮັດລາວວ່າ ຂ້ອຍໃຈຮ້ອນລາວວ່າ. ບັດຢາກຫຍັງ ພໍ່ໃຫຍ່ ຢາກຫຍັງລາວເຮັດລາວເດ້ ພໍ່ໃຫຍ່ໃດ ປຸບປັບ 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 ໂອ້ ວ່າ ເອົາເຮັດໃສ່ນ້ຳອີກ. ເຮັດກໍເຮັດບົດອ່ອນໆເນາະພໍ່ໃຫຍ່. ປາໂທ້ ເຮັດບົດອ່ອນ ຄັກປານຫຍັງແລ້ວນະ. ແຊບບໍ່ແຊບ ຢ້ານສາກກະເບືອໃສ່ຢ້ານບໍ່ອອກຢູ່ມື້ນີ້ຫາ. ວ່າເນາະ ສາກກະເບືອໃສ່ຍັງບໍ່ອອກ. ຄວາມແຊບຂອງພໍ່ໃຫຍ່ເຮັດນະເນາະພໍ່ໃຫຍ່. ຫຼາຍເຕີບແລ້ວເນາະ. ເອົາເບັດຂີ້ສູດມາເກາະນີ້ ລາໂລດແຫຼະນີ້. ກໍເປັນຕາແຊບເດ້ເນາະ. ເຮັດແຊບນີ້. ໂອ້ ໂຕ ຜັກຂະແຍງ ແຕ່ເພິ່ນກໍບໍ່ເວົ້າແລ້ວ ຍິ່ງໄດ້ເຮັດກິນແຊບ ເພາະເກືອທັງປາແດກ. ໂພ້ ເຖິງຊິເປັນຂ້ອຍຂ້າພັນຊັ້ນໃຫ້ໄຖເອົາ ເພິ່ນວ່າ. ໂພ້ ອັນນີ້ຄືກັນແລ້ວນີ້ ຊາຍຄົນນີ້ນັ້ນ ໂອ້ຍ ຄັນໄດ້ປຸງຂອງກິນນີ້ ແຊບ ຈົນຖາມຫາ ໃຜເຮັດກິນນີ້ໂລດແຫຼະນີ້. ບໍ່ ເພິ່ນເຮັດກິນນີ້ ບໍ່ໃຫ້ໃຜ ບໍ່ໃຫ້ໃຜຊໍ້ນະ. ປຸງ ປຸງບາດດຽວຈົບເລີຍເນາະພໍ່ໃຫຍ່. ກະເອົາໄດ້ເນາະ ຜູ້ເປັນເນາະ ກະເອົາໂລດໄດ້ ຜູ້ເປັນເຮັດກິນເລີຍ. ກະເອົາ ບໍ່ຕ້ອງໃສ່ເກືອປາແດກ ໃສ່ບາດດຽວແລ້ວໂລດ. ປາ ໃສ່ເປັນອັນນັ້ນປານນັ້ນພໍ່ໃຫຍ່. ເອົາແລ້ວ ບໍ່ໄດ້ຊອຍໜ້ອຍບໍ່? ບໍ່ໄດ້ ຊອຍໜ້ອຍມັນບໍ່ແຊບໃດ໋. ມັນຊິຫຍ້ຳໄດ້ບໍ່ພໍ່ໃຫຍ່? ມັນຫຍ້ຳເດ້ ມັນໄດ້ຫຍ້ຳເດ້. ປາ ມັນແກ່ໂພດບໍ່ພໍ່ໃຫຍ່ ຫຼືວ່າຍັງຫຍ້ຳໄດ້ເດ້ບໍ່? ໂອ້ຍ ບັດກິນຈັກເບິ່ງໂລດນີ້ ເຮົາຕັກຂຶ້ນໂລດນີ້ ເປັນດອກ. ບໍ່ຊ່ຳເພິ່ນຂ້ຽວໜັງບໍ່ພໍ່ໃຫຍ່? ບໍ່ ເຮັດບົດນີ້ມັນຈະແກ່ກະເທີນ ມັນຈະແກ່ອີ່ຫຼີກໍບໍ່ແກ່ເນາະພໍ່ໃຫຍ່ເນາະ. ແກ່ກໍຊິຫຍ້ຳແຫຼກ. ຈັກນຳພໍ່ໃຫຍ່ ຂ້ອຍກໍນຶກວ່າລາວຊິຊອຍໜ້ອຍໆ ລາວໃສ່ເປັນໃບເລີຍ. ໂອ້ຍ ເປັນ ແຂ້ວຊິຫຍ້ຳໄດ້ ຄືຂ້ອຍບໍ່ມີແຂ້ວຊິຫຍ້ຳໄດ້. ລາວບັດແຂ້ວດີເນາະ. ແຂ້ວຂ້ອຍຍັງເຕັມປາກປານນີ້ນະ ຂ້ອຍບໍ່ຢ້ານດອກອັນນີ້ນະ. ຊິໄປຢ້ານຫຍັງອັນນີ້ນະ. ຄັກອີ່ຫຼີເລີຍ ຄືນຶກວ່າລາວຊິຊອຍໜ້ອຍໆແລ້ວພໍ່ໃຫຍ່. ບໍ່ ມັນບໍ່ໄດ້ຫຍ້ຳ. ຄືນຶກວ່າຊິຊອຍໜ້ອຍໆແລ້ວ ຜຶກສະຫຼວດໄດ້ ຄິດໃນໃຈຕົວເອງນະ. ບໍ່ແລ້ວ ພັດໃສ່ເປັນອັນນັ້ນເປັນດອກເລີຍ ລາວເຮັດໄດ້. ປ້າ ລໍເບິ່ງເນາະ ພໍ່ໃຫຍ່ຂ້ຽວເດີ. ພໍ່ໃຫຍ່ຈະເຮັດກິນຫັ້ນ ລາວຢາກໃຫ້ເຫັນເດືອນເຫັນດາວ. ອໍ ແມ່ໃຫຍ່ເຮັດກິນຫັ້ນ. ໃສ່ໝົດແລ້ວບໍ່ພໍ່ໃຫຍ່? ໃສ່ໝົດແລ້ວບໍ່? ບໍ່. ຊ່ຳນີ້ລະພໍແລ້ວນະ. ປະໄວ້ມື້ໃໝ່ກ່ອນ ບັດແກງຕອນໜ້າເນາະ. ກ່ອນ ແກງມື້ໃໝ່ກ່ອນ. ມື້ໃໝ່ຫາເອົາໃໝ່ ໃໝ່ ໃນສວນຂ້ອຍອອກເລີຍໆ ໄດ້ເຮັດບົດໄດ້ ຫາບໍ່ໄດ້ເອົາໄດ້. ມັນອອກໃນລະຫົວຂ້ອຍຫາ. ໂອ້ ໄມ້ແກ່ນຫີນຫາ. ອອກເລີຍໆນະ ຫາຂ້ອຍບໍ່ໄດ້ເອົາ ຄົນອື່ນມາເອົາ ບາງເທື່ອ. ໂອ້ ໄມ້ແກ່ນຫີນອອກດອກໃຫຍ່ບໍ່? ດອກໃຫຍ່ເດ້. ໂອ້ ໄມ້ແກ່ນຫີນກັບໄມ້ສີຫັ້ນເດ້ ມັນອອກຫາ. ອັນໃນຫົວ ໃນຫົວສວນຢາງຂ້ອຍຫາ. ວັນສຸກບໍ່ຊິມານະແມ່ປ້າ? ໂດຍ. ມາຫຼິ້ນນຳເພິ່ນແດ່. ມາເບິ່ງກ່ອນເນາະ. ມາເບິ່ງເຮືອນຊານກ່ອນ ມາເບິ່ງລາດລາວກ່ອນວ່າເປັນຈັ່ງໃດເນາະພໍ່ໃຫຍ່. ຄົນເຮົາຕ້ອງມາເບິ່ງຄັກແນ່ກ່ອນເນາະ. ແມ່ນ ເພິ່ນຊິໄປລັດຢູ່ໃສແມ່ປ້າ? ອີງຕາມລາວຊິຖິ້ມປະຢູ່ໃສ. ພໍ່ໃຫຍ່ບໍ່ຖິ້ມຄົນງ່າຍນະພໍ່ໃຫຍ່. ເພິ່ນວ່າ ຄັນບໍ່ມັກບໍ່ຮັກກໍຊິເມືອສົ່ງ ຄືລາວເວົ້າ ບໍ່ເອົາໄດ້ໄປລັກເມືອເນາະພໍ່ໃຫຍ່. ບໍ່ແຫຼະ ເນາະ ຄັນບໍ່ມັກບໍ່ຮັກກໍບອກກັນຄັກແນ່ເນາະພໍ່ໃຫຍ່. ຢູ່ບໍ່ໄດ້ກໍບອກກັນຄັກແນ່ ເມືອສົ່ງພໍ່ໃຫຍ່ເນາະ ບໍ່ຍາກເນາະ. ບໍ່ໃຫ້ລັກເມືອເນາະ. ບໍ່ໃຫ້ລັກເມືອ. ເອົາແລ້ວ ລັກນີ້ມັນ ບໍ່ດີເນາະພໍ່ໃຫຍ່. ບໍ່ດີຈັກອັນແລ້ວຄັນລັກນະ. ຢານີ້ເດີລູກ. ຕູ້ຈັນ ບໍ່ຕິບໍ່ ແມ່ປ້າລາວສູບຢາ ລາວສູບຢາໄດ້ລາວ. ສູບໂລດຢານັ້ນ. ຊິຊື້ໄວ້ແລ້ວໄປຕົດແລ້ວວ່າ ຢານີ້ບໍ່ ຢາປູກເອງບໍ່? ແມ່ປູກຢາເອງລູກ ປູກຢາເອງ ແລ້ວກໍຊອຍເອງ ສູບເອງ. ໂອ້ ຂາຍພ້ອມບໍ່? ຊອຍຂາຍພ້ອມບໍ່? ເອີ ມີຜູ້ຊື້ກໍຂາຍ ບໍ່ມີຜູ້ຊື້ກໍເອົາໄວ້. ໂອ້ ສູບເອງ. ແຕ່ພໍ່ໃຫຍ່ບໍ່ໄດ້ສູບຢາເນາະພໍ່ໃຫຍ່? ບໍ່ ລາວບໍ່ໄດ້ກິນຢາ ບໍ່ໄດ້ສູບເດ້. ພໍ່ໃຫຍ່ຄືເປັນດີ ເປັນຄົນດີແລ້ວ ບໍ່ໄດ້ສູບຢາ ບໍ່ໄດ້ກິນເຫຼົ້າ. ແມ່ນີ້ບໍ່ດີເດ້ລູກ ສູບຢາ ເຮັດເອງ ສູບເອງ. ບໍ່ ຫາມັນເຄີຍເປັນແຕ່ກ່ອນ ບໍ່ ຜູ້ຊາຍນະ ຄັນກິນມັນບໍ່ຢາກດີ ບັດຜູ້ຍິງຫັ້ນທຳມະດາຢູ່ແລ້ວ ຂ້ຽວໝາກສູບຢາທຳມະດາເປັນຜູ້ຍິງເນາະ. ເອີ ຄັນເປັນຜູ້ຊາຍນີ້ ມັນບໍ່ຢາກຄັກປານໃດ ເຂົາວ່າ ເຂົາບໍ່ມັກ. ແມ່ເປັນຄົນຈົນໃດລູກ ບໍ່ມີຫຍັງນຳໝູ່ ເຮັດແນວນີ້ແຫຼະ. ໂອ້ຍ ຂ້ອຍມັກຄົນຈົນແມ່ນນະ ພໍ່ໃຫຍ່ຄືກັນເນາະ ພໍ່ໃຫຍ່ ເຂົາຈຶ່ງຢູ່ນຳເຮົາໄດ້ເນາະ. ຄົນລວຍແລ້ວເຂົາອ້າງເຮືອນເຂົາເນາະ ເນາະ ເຂົາວ່າ ໂອ້ຍ ເຮືອນເຮົາກໍຄືບໍ່ທຸກປານໃດ ແລ້ວເຂົາບໍ່ຢູ່ນຳເນາະ ພໍ່ໃຫຍ່. ໂອ້ ຕິດຢາ ແລ້ວກໍເຂົາຈັບເຂົ້າຄຸກເລີຍ ປະກັນເລີຍ ອອກມາແຕ່ຄຸກກໍບອກກັນປະກັນ. ໂອ້ ໂອ້ ຕ່າງຄັກແນ່ເນາະ ພໍ່ໃຫຍ່. ໂອ້ ຢ້ານຕ່າງເດ້ ເສຍເສັ້ນເດ້ ລາວຕີລູກ ເຮັດຄັກອີ່ຫຼີ ພໍ່ໃຫຍ່. ຂ້ອຍເຮັດກິນຍັງບໍ່ຊ່ຳພໍ່ໃຫຍ່ ບໍ່ໄດ້ຕ້ອງ ຂ້ອຍຈັບໃສ່ໂລດເດ້ ບໍ່ໄດ້ສົນເດ້ ບໍ່ໄດ້. ໂອ້ຍ ບໍ່ໄດ້ ບໍ່ໄດ້ ບໍ່ໄດ້. ເບິ່ງລະເຮັດ ໂອ້ ເຮັດຄັກ ປາແດກນີ້ ປາແດກປາມັນຕ້ອງມີກ້າງໃດ ເນາະ. ແມ່ກໍຍັງລູກຜູ້ດຽວເດ້ລູກ. ໂອ້ ລຳບາກເດ້ແມ່ນີ້. ໂອ້ ຢູ່ນີ້ຍັງບໍ່ໄດ້ອຶດຂອງກິນ ບໍ່ວ່າຊິຫຼໍ່ກໍເບິ່ງນີ້ ມີແຕ່ຄວາຍຊິຫຼໍ່ຕາມເຮືອນແລ້ວນີ້. ເອີ ເວົ້າພື້ນຊິຫຼໍ່ ຊິຫຼໍ່ກໍບໍ່ໄດ້ອຶດນີ້ ເພາະເຮົາຂຸດໃສ່ອັນນີ້ແກງໜໍ່ໄມ້ນີ້ເນາະພໍ່ໃຫຍ່. ຄັກປານຫຍັງ ມັນບໍ່ມີຜູ້ຂຸດເດ້. ຊິຫຼໍ່ ຊິໜໍ່ໄມ້ກັບຈຸດຈີ່ຮອດ. ໂອ້ ຊິຫຼໍ່ບໍ່ໄດ້ອຶດນີ້ ແຄມເຮືອນລາວນີ້ບໍ່ມີຄົນຂຸດ ໃດ. ແມ່ຕູ້ ແມ່ຕູ້ນີ້ມາຊະກ່ອນ ຈັ່ງຊິໃຫ້ລາວຂຸດ. ລູກກໍບໍ່ຂຸດ. ໜໍ່ໄມ້ກໍສັບລາບ ຢູ່ອຶດໄປສັ່ງໜໍ່ໄມ້ກໍດີ. ໂອ້ຍ ຊ່ຳຊິແກງ. ລູກນີ້ຢູ່ບ້ານໃດນີ້ລູກ ແມ່ຕາມຢູ່ບ້ານໃດ? ຢູ່ໃກ້ໆແຖວນີ້ແຫຼະ ໃກ້ບ້ານຕູ້ຈານ. ເຈົ້າຢູ່ໃກ້ນີ້ແຫຼະ ຈະຄ່ອຍມາຫາລາວເລີຍ ເທື່ອລາວຢາກ ຢາກກິນແມ່ນຫຍັງກໍລາວໂທມາ ເທື່ອກໍຊື້ແມ່ນຫຍັງມາຝາກລາວ ຊຸມຂ້ອຍຫາ ລາວສັ່ງຫຍັງໃຫ້ໄດ້ນະ ຕາມໃຈລາວທຸກຢ່າງເດ້ ຊຸມຂ້ອຍຫາ. ເອີ ແມ່ຢູ່ໃກ້ ຕາມໃຈພໍ່ໃຫຍ່ເດ້ ຊຸມື້ນີ້ໄດ໋ ລາວຊວນໄປໃສໄປຫັ້ນ ປັນລົມພັດໄປ ຊຸມຂ້ອຍຫາ. ດຽວຊິໄປລັດນຳລາວເດີ. ໄຟຍັງບໍ່ໄດ້ກໍ່ໄຟເດີ. ໂດຍ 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 ໂດຍ. ມານຳ ຊິມາເປັນໝູ່. ໂອ້ ກຳລັງຊິກໍ່ໄຟພີ່ນ້ອງເອີຍ ກຳລັງຊິກໍ່ໄຟ ແຕ່ກຽມພ້ອມທຸກຢ່າງແລ້ວ ກໍ່ໄຟແລ້ວກໍຖືວ່າຕັ້ງໃສ່ເດືອດແລ້ວ ຄຳວ່າປຸງຈົບເລີຍເນາະພໍ່ໃຫຍ່. ບໍ່ໄດ້ຍາກ ຖືວ່າສຸກເລີຍເນາະ ເພາະມັນຕົ້ມສຸກໄປແລ້ວເນາະ. ເອີ ບໍ່ໄດ້ຍາກພີ່ນ້ອງເອີຍ ຄາວດຽວ ລໍລຸ້ນວ່າບໍ່ເກີນ 5 ນາທີກິນໄດ້ພີ່ນ້ອງ. ເອີ ຫວ່າງນັ້ນແຫຼະ ໄດ້ກິນແລ້ວແຫຼະ.